ແທ້. ອ້າວ ຜູ້ໃດແກ່ໄດ້ສາມຮອບ ຜູ້ໃດແກ່ໄດ້ສາມຮອບເດີ ຮອບສາມວະ ວຽກສາມຮອບ ຄອບສາມທີ ໃຫ້ຢູ່ດີມີແຮງເດີ ໃຫ້ບຸນພາລາເລີນ ບຸນນຳສູ່ຢູ່ສົ່ງເນາະ ທາງພໍ່ແມ່. ເປີດໄມໃຫ້ເດີ ເດີ ມາເປີດໃຫ້ໄດ້ ໂອ້ ຂອບໃຈເດີ ທັກທາຍກັນທຸກຄົນ. ເພິ່ນເຂົ້າໄປຕັ້ງໄວ້ໂຕະ ໄປຕັ້ງໄວ້ໂຕະ ໄປຕັ້ງໄວ້ ເພາະວ່າໃນບ້ານເວລາຖວາຍ ແມ່ນ ສຳລັບຕົ້ນເງິນນັ້ນຕັ້ງໄວ້ໂຕະເດີແມ່ເດີ ຍາດໂຍມເບິດທຸກຄົນ ຖ້າບໍ່ເບິດຢູ່ໂຕະກໍຕັ້ງ ມາຕັ້ງເບິ່ງຕໍ່ໜ້າຄະນະສົງເພິ່ນກໍໄດ້ ນັ່ງລົງແລ້ວອະທິຖານ ສາທຸ ຊີວິດທີ່ຜູ້ຂ້າໄດ້ທານໃນກອງມະຫາກະຖິນ ຂໍໃຫ້ເກີດບຸນກຸສົນຄ້ຳຊູຊີວິດຜູ້ຂ້າ ຜູ້ຂ້າຕັ້ງໃຈສ້າງແລ້ວ ກະຖິນນາຈະໄດ້ແຫ່ ຜູ້ຂ້າຕັ້ງໃຈທານແທ້ໆ ໃຫ້ບຸນຄ້ຳຊ່ວຍຊູ ຢ່າມີຄວາມທຸກຈົນຢາກໄຮ້ເປັນໃຈ ຈັກຢ່າງ ຊາດນີ້ ແລະ ຊາດໜ້າ ຕັ້ງໃຈອະທິຖານໃນຈັ່ງຊີ້ ເຮົາບໍ່ຕ້ອງວ່າຖືກເລກຖືກເບີຖືກຫວຍລອຍເບີ ບໍ່ຕ້ອງວ່າໃຫ້ເພິ່ນຝາກເງິນມາໃຫ້ໄວໆ ບໍ່ຕ້ອງວ່າດອກ ເນາະ ຕັ້ງໃຈອະທິຖານໃຫ້ໄດ້ບຸນໄດ້ກຸສົນ ໄດ້ພະອານິສົງ ແລະ ສັດທາຍາດໂຍມເຮົາກໍຊ່ວຍໆກັນ ທີ່ໄດ້ອອກເພິ່ນກໍຍັບຍ້າຍເຄື່ອນຍ້າຍຍາກ ແຕ່ກໍຊ່ວຍໆກັນ. ເອົາ ລັບ ເອົາລັບມາໃຫ້ ເອົາລັບມາໃຫ້ ໂອເຄ ໂອເຄ ພະອາຈານຈາກວັດທາດຫຼວງເໜືອ ແລ້ວກໍພະອາຈານຈາກວັດໜອງວຽງຄຳ ຕັ້ງໃຈມາຮ່ວມຖວາຍຜ້າກະຖິນ ຕົວນີ້ເອົາເກັບໄປຕັ້ງ ຄ່ອຍໆອອກໄປ ຄ່ອຍໆອອກໄປ. ໂຕມາຕໍ່ວາງເນາະ. ສັດທາຍາດໂຍມ ອັນເປັນມົງຄຸນໃນງານທອດຖວາຍຜ້າກະຖິນສາມັກຄີ ຈະເລີນພອນ ດ້ວຍຄວາມນັບຖື ຄອບຄົວການນຳພັກລັດ ຄອບຄົວນັກທຸລະກິດ ຊາວຄ້າຂາຍ ສິດສານຸສິດຍາດໂຍມທຸກທົ່ວໜ້າ ໃນນະຄອນຫຼວງວຽງຈັນ ແລະ ໃນຈຳນວນເຈົ້າສັດທາທີ່ຈະທອດຖວາຍຜ້າກະຖິນມື້ນີ້ ກໍຂໍອະນຸຍາດນຳພໍ່ນຳແມ່ທຸກທົ່ວໜ້າ ມີຈຳນວນທັງໝົດນີ້ 64 ລາຍຊື່ ເລກກົບ 64 ຕັ້ງວັນທີ 24 ກໍກົບ ວັນທີ 25 ທອດຖວາຍມື້ນີ້ກໍກົບເນາະ ກໍຂໍອະນຸໂມທະນານຳພໍ່ນຳແມ່ທຸກຄົນ. ຖ້າກໍຈັບຜ້າ ມີເຄື່ອງປັດໄຈໄທຍະທານທັງຫຼາຍ ກໍໃຫ້ຈັບ ໃຫ້ວ່າຄຳຖວາຍໄປພ້ອມໆກັນເດີ ຄຸນພໍ່ຄຸນແມ່ເດີ ບັດນີ້ເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸດທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍະວະຫັງ ນິບພານະສັງຄະຕັງ ໂຫຕຸ. ທຸຕິຍຳປິ ສຸດທິນັງ ວັດຕະເມ ທານັງ ທານັງເມ ປະລິສຸດທັງ. ສຸດທ້າຍນີ້ຂໍຝາກ ຕິດຕາມເພຈນີ້ແດ່ເດີ.